ມາພີ່ນ້ອງເອີຍເນາະ ເປີດພາບມາບັດນີ້ກະເຫຼືອມອ່ອງຕ່ອງພີ່ນ້ອງເນາະ ແຕ່ລະຄັນ. ຕິໂທ ພີ່ນ້ອງເອີຍ ຫຼັງຈາກທີ່ວ່າອອກມາແຕ່ຖ້ຳກໍມີແຕ່ຄັນເຫຼືອມໆເນາະ. ເຮົາບໍ່ເຫຼືອມແລ້ວ. ຮະ? ເຫຼືອມຢູ່ ອ່ອງຕ່ອງ. ໄດ້ ດຽວເອົາລົງກ່ອນກໍໄດ້ ເອົາລົງ ເອົາຊ່ອຍ ຊ່ອຍ ໂອເຄ. ນັກແຂ່ງໃຜນີ້? ຂອງລູກພີ່. ແຕ່ເຮົາຍັງເກືອບເຂັດ ເຮົາເວົ້າຢູ່ມື້ນະ. ເຄື່ອງຂອງກ່ອນພີ່ນ້ອງເອີຍ. ເຕີ ໄປ ໄປ. ໂອ້ດູ ຄັກບໍ່? ເບິດແລ້ວບໍ່? ເທ່ເນາະ. ໄມ້ອ່ອງຕ່ອງພີ່ນ້ອງເອີຍ. ແຕ່ລະຄັນ ຫຼັງຈາກທີ່ວ່າອອກມາແຕ່ຖ້ຳພີ່ນ້ອງເນາະ ຄົນກໍເລີ່ມໃສຂຶ້ນບາດນີ້. ໄປນີ້ ເອົາ ມາພີ່ນ້ອງເອີຍເນາະ ຫຼັງຈາກທີ່ວ່າໄປກິນເຂົ້າກິນນ້ຳມາ ທາງບ່າວຈັນເນາະ ຜູ້ໃຫຍ່ທາງບ່າວຈັນເພິ່ນລ້ຽງເຂົ້າລ້ຽງນ້ຳທີມງານກ່ອນກັບບ້ານພີ່ນ້ອງເອີຍ. ຕອນນີ້ກໍຍັງຢູ່ປາກຊັນຢູ່ 3 ໂມງ 4 ໂມງແຫຼະເນາະ. ກຳລັງຊິເດີນທາງມຸ່ງໜ້າສູ່ສະຫວັນນະເຂດເນາະ. ສະບາຍດີໄດ້ເດີ. ໂດຍ ເດີນທາງມານີ້ ລ່າງມັນກໍໄໝ້ຢູ່ມັນກໍເນາະ ໄໝ້. ສະບາຍດີ ສະບາຍດີ. ເຮີ້ຍ ເຂົາກັກອອກ ມັນຄືຊິວ່າແບບ ໂອ້ ຫາຍໃຈສະບາຍເດ້ບັດນີ້. ສາຍສີດລາວນີ້ແຮງພໍສົມຄວນເນາະ. ໃນເລື່ອງນີ້ ເທົ່າໃດ ເທົ່າໃດອ້າຍ? 150,000. ໂອ້ ສ່ຳກັນເນາະ. ໄປ ໄປ ເດີນທາງ. ໄປ ໄປ ພີ່ນ້ອງ ໄປ. ສະຫວັດດີຄັບບໍ່? ເຕີ ໄປພີ່ນ້ອງ ໄປ ເດີນທາງກັນຕໍ່. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍເດີມື້ນີ້ ມຸ່ງໜ້າສູ່ສະຫວັນນະເຂດບັດນີ້ເນາະ. ສະບາຍແລ້ວ. ເຕີ ຫຼັງຈາກທີ່ລຳບາກມາຫຼາຍວັນ ຂໍໃຫ້ฉัນສະບາຍບ້າງເຖີ ໄປເນາະ ຈະຍາມໃດຂ້ອຍວ່າ ບາງຄັນມັນເຕີບໄດ້. ແມ່ນຫຍັງ ເດ້ ໄປກັນ. ໄປພີ່ນ້ອງເອີຍ. ອີ່ມ ອີ່ມ ອີ່ມຫຼາຍກໍຢູ່ຍາກ. ຈະບໍ່ໄດ້ເປັນແຕ່ເລື່ອງຄົນເຮົາເນາະ. ຕອນຫິວກໍວ່າຫິວແທ້ຫິວວ່າ ອີ່ມຫຼາຍກໍຢູ່ຍາກ. ເລື່ອງກໍຊິບໍ່ໄດ້ພັກບໍ່ໄດ້ຜ່ອນໄດ້ນ້ອງກໍເນາະ. ໂດຍ. ໂອ້ຍ ຕົນເດ້ພີ່ນ້ອງ. ແຕ່ຊິ ຊີວິດ ຍາວເລີຍນະ. ເພາະວ່າທາງແມ່ນ້ອງວັດໄຊ ມື້ເຊົ້ານີ້ກໍເພິ່ນຂ້າມໄປມຸກ ໄປກວດ ໄປອັນ ຫຍັງເພິ່ນເອີ້ນແນວໃດ ແບບຕຽມໄປປຶກສາໝໍຫັ້ນນະ ວ່າເພິ່ນນັດມື້ນັດຍາມວ່າຊິ ວາງແຜນຜ່າຕັດ. ໂດຍ ປະມານນັ້ນ. ຕຽມຜ່າຕັດພີ່ນ້ອງເອີຍ. ພໍ່ເຖົ້າວ່າຊິຖອຍເນາະ. ພໍ່ເຖົ້າເປັນຈັ່ງໃດ? ພໍ່ສາວເບວນະກະສົ່ງຖາມເພິ່ນມື້ເຊົ້ານີ້ ເພິ່ນວ່າແມ່ຄອບຄົວເພິ່ນຫັ້ນແຫຼະ ທີ່ພີ່ນ້ອງວ່າຢາກສົ່ງກັບມາແລ້ວວ່າຊັ້ນ ຈະຖອຍແຫຼະ ເພາະວ່າເພິ່ນບໍ່ທັນຟື້ນພີ່ນ້ອງເນາະ. ຕັ້ງແຕ່ມື້ເກີດເລື່ອງຫາກະ ມັນຊິຮອດທິດເດ້ ວັນອາທິດນີ້ກະຄົບທິດໜຶ່ງ. ຕອນນີ້ນີ້ເພິ່ນຍັງບໍ່ທັນຟື້ນໃດໆ ພີ່ນ້ອງ ຍັງບໍ່ຮູ້ສຶກໂຕເລີຍ. ແລ້ວບັດນີ້ມັນກະຫຼາຍຢ່າງຫັ້ນແຫຼະພີ່ນ້ອງເນາະ. ຄ່າໃຊ້ຈ່າຍມີຫຍັງ ໂດຍ ຄ່າໃຊ້ຈ່າຍກໍໄປສາມສີ່ມື້ກໍເບິດແສນກວ່າບາດ ຂະໜາດຍັງບໍ່ໄດ້ເຮັດຫຍັງເດ້ຫາ ຍັງບໍ່ໄດ້ເຮັດຫຍັງ ມີແຕ່ໄປນອນຢູ່ຊື່ໆ ພີ່ນ້ອງເອີຍ ນອນໃສ່ຢົງໃສ່ຢາຫັ້ນແຫຼະ. ເພິ່ນວ່າຄະແນນວ່າເພິ່ນຟື້ນແລ້ວຊິໄດ້ຜ່າຕອກຜ່າຕັດອີກ. ແລະຄືອ້າຍວ່າແຫຼະ ຕຽມໂລດເປັນລ້ານ. ແມ່ນ ລະດັບລ້ານບາດ ເພາະວ່າມັນເກີນເດ້ພີ່ນ້ອງ ໜັກເກີນຫັ້ນນະ. ຈັກຊິວ່າແນວໃດ ເພິ່ນວ່າຟັງເບິ່ງມື້ອື່ນອີກວ່າຊັ້ນ ຟັງເບິ່ງຄັນມື້ອື່ນແນວໃດກໍຢ້ານໄດ້ກັບມາບ້ານແຫຼະ ກໍແລ້ວແຕ່ບຸນເພິ່ນວ່າ. ນີ້ເນາະ ເພາະວ່າຄັນລອດເນາະ ລອດກະ 100% ແຫຼະເພິ່ນວ່າ ຕິດຕຽງ ຄັນລອດມາໄດ້ກໍໄດ້ ເຈົ້າຊາຍນິທາເນາະ. ໂດຍ ຕອນນີ້ເຈົ້າຊາຍນິທາເນາະ ເດີນເນາະ. ແມ່ນ ແມ່ນ ເປັນເຈົ້າຊາຍນິທາ ພີ່ນ້ອງເອີຍ ຄືກັບຫຼານເຮົາ ຫຼານເຮົາຕອນນັ້ນກໍຊ່ວງ 4-5 ເດືອນກ່ອນນະ ກໍເປັນໄຂ້ແລ້ວຊັອກໄປເລີຍ 2 ປີປາຍ. ອັນນັ້ນກໍວ່າໝໍກໍວ່າມີສິດຟື້ນ ມີສິດຟື້ນ ຜ່ານໄປ 3-4 ມື້ ບໍ່ຟື້ນຂຶ້ນມາ ກໍເພິ່ນກໍຖອດໃຈກັບມາເຮືອນ. ນີ້ກໍຈັກຊິແນວໃດແລ້ວ ມັນ 4-5 ມື້ແລ້ວ ວ່າມັນໜັກນະ ພີ່ນ້ອງເອີຍ ເພາະວ່າຄໍນີ້ກະເພິ່ນຫາຍໃຈເອງບໍ່ໄດ້ ຕ້ອງໄດ້ໃສ່ເຄື່ອງຫາຍໃຈ ກະດູກຄໍຮ້າວ ກະດູກຄໍແຕກ ແມ່ນ ເຈາະຄໍ ແລ້ວກໍນ້ຳຖ້ວມປອດວ່າຊັ້ນ. ລຸກລາມໄປເບິດນັ້ນແຫຼະເນາະ. ແມ່ນ ລະບົບມັນບໍ່ທຳງານເດ້ ມັນໄດ້ເປັນເນາະ. ໂດຍ ເຄື່ອງບໍ່ທຳງານນະ ວ່າ ກັນກັບເຄື່ອງຈັກເຮົາບໍ່ຢາກທຳງານ ມັນກໍຂັດຂ້ອງໄປເບິດ. ມີຕົວໜຶ່ງຂາດແລ້ວ ຕົວໜຶ່ງກໍ ຕົວໜຶ່ງເປັນນຳເນາະ. ຈັກຊິວ່າແນວໃດ. ເຈີແບບນີ້ກໍ ໂອ້ຍ ເມື່ອຍຢູ່ເດ້ພີ່ນ້ອງເນາະ. ມັນມໍລະສຸມນະ ບ່າວຕຽງກໍຜ່ານມາເບິດນັ້ນແຫຼະ. ໂດຍ ອ້າຍກໍ ໂອ້ ເຂົ້າໃຈດີນະ ເພື່ອຊິມາຮອດຈຸດນີ້ກັນເນາະ. ແມ່ນ ອ້າຍຮູ້ບໍ່ລະ ແຄ່ບອກວ່າ ເອີ ຮູ້ແລ້ວ ແບບນີ້ວ່າມັນເປັນແບບນີ້ ເຮົາເຂົ້າໃຈນະວ່າຄວາມຮູ້ສຶກມັນເປັນແນວໃດ. ອ່ານໝົດແລ້ວ ມັນກືນບໍ່ເຂົ້າຄາຍບໍ່ອອກ ມັນຄາຈຸລູຢູ່ຫັ້ນແຫຼະ. ໂດຍ ແຊັດຖາມເບິ່ງມື້ກີ້ນີ້ຫາ ເພິ່ນເວົ້າວ່າ ຟັງເບິ່ງມື້ອື່ນພີ່ນ້ອງເອີຍ. ທາງພໍ່ນ້ອງເບວຄະແນນວ່າຍັງບໍ່ທັນຟື້ນ ຄືວ່າຍັງບໍ່ມີຫຍັງດີຂຶ້ນ ແລ້ວເພິ່ນຊິເອົາມາບ້ານພີ່ນ້ອງເນາະ ກັບມາບ້ານພີ່ນ້ອງເນາະ. ກໍແລ້ວແຕ່ບຸນແຕ່ກຳເພິ່ນ ເພິ່ນວ່າ. ບໍ່ມີຫຍັງເນາະ. ໂດຍ ຄັນມັນບໍ່ດີຂຶ້ນເລີຍນະ ໂອ້ເນາະ ໄປນອນມື້ລະ ຄືນລະໝື່ນກວ່າບາດ ໝື່ນກວ່າບາດກໍ ໂດຍ ປາຍເທົ່າໃດຢູ່ ເຮົາໄປ 3-4 ມື້ເບິດເງິນແສນກວ່າບາດເນາະ. ຄືຕອນແມ່ອ້າຍໄປນອນຕອນນັ້ນກໍຢູ່ໂຮງບານປິ່ນນີ້ ຄືນ 20,000 ປາຍນະ ຄືນໜຶ່ງ. ໂອ້ 5 ມື້ແສນໜຶ່ງ. ໄປ 10 ປາຍມື້ວະ. ໂດຍ ແຕ່ວ່າອັນນີ້ຄັນວ່າເພິ່ນຕອບສະໜອງອີ່ຫຍັງກໍເພິ່ນກໍຊິສູ້ຢູ່ ທາງຄອບຄົວກໍຊິສູ້ຢູ່ ແຕ່ວ່າອັນນີ້ມັນບໍ່ມີຫຍັງດີຂຶ້ນເລີຍນະ ແບບ ບໍ່ເຫັນຫຍັງເລີຍເນາະ. ໂດຍ ມັນແບບ ເພິ່ນກໍສ່ຳເກົ່າຄືເກົ່າຫັ້ນນະພີ່ນ້ອງເອີຍ. ໂອ້ ບໍ່ຕອບສະໜອງຫຍັງເລີຍນະ. ສຸດແຕ່ເວນແຕ່ກຳເພິ່ນນັ້ນແຫຼະ ເຮັດແນວໃດ ເປັນນີ້ເນາະ. ໂດຍ ອ່ະ ໂອ້ ລະວັງ ໄປພີ່ນ້ອງເອີຍເນາະ ພຸ້ນແຫຼະ ຢ້ານຄ່ຳເດິກພຸ້ນແຫຼະ ຮອດເຮືອນມື້ນີ້ກະເນາະ 7-8 ໂມງ ແລ້ວ 7-8 ໂດຍ ເພື່ອເຮົາເຮັດແນວນີ້ເດີ. ແມ່ນ ແລ້ວເຮົາຕັ້ງເມືອນີ້ກະ ທາງເມືອງ ປະມານ 7 ໂມງປາຍ ເຄິ່ງ 8 ໂມງ. ໂດຍ ປະມານ 7-8 ໂມງແລງພຸ້ນແຫຼະ. ເຮົາກໍກຳລັງອອກແຕ່ປາກຊັນເນາະ ແຂວງບໍລິຄຳໄຊ. ວ່າແຕ່ລົດກ້າເດ້ເນາະ ດຳຊິເດ້ ຂຽວເລີຍຕິ ວ່າແລ້ວພຸ້ນແຫຼະ. ມີຫຍັງ ຕ້ອງມາແລງອີກບໍ່? ແລງອີກ ການອີກ ປີໃໝ່ອີກ. ຊີວິດຄົນເຮົາເນາະ ວົນກັບໄປວົນມາຢູ່ບ່ອນເກົ່າ ທ່ຽວໄປໂງ່ມາແຕ່ລະປີ. ຮ້ອນໜາວ ຮ້ອນໜາວຢູ່ນີ້ແຫຼະ. ຈະໄດ້ ຈະໂທຖາມສາວພອນບໍ່ມື້ເຊົ້ານີ້ ບ່າວຍາວ? ບ່າວບຸນເພິ່ນໂທ ບ່າວບຸນບໍ່? ສາວວັນໂທ ເຫັນແຕ່ເພິ່ນແຊັດມາຖາມ ຍັງບໍ່ໄດ້ເຮັດເຮືອນ ເຮືອນນະຍັງບໍ່ໄດ້ເຮັດຕໍ່ ຍັງແຕ່ເພິ່ນພັກມື້ນີ້ອີກມາມື້ອື່ນ ເພິ່ນກໍບອກຢູ່ເດ້ວ່າພັກສອງມື້ ພັກເປັນຫຍັງ ຢ່າໄດ້ເນາະ ຊິເອົາເຈົ້າແລ້ວເນາະ ຈະເຫັນຮ້ານກາເຟເດີ ແມ່ນ ຢາກກິນກາເຟສົດບໍ່? ສົດ ນຳບໍ່ ສົດ ກອງກ່ອນກໍໄດ້ ແຕ່ວ່າມັນເປັນຫ້ອງຊ້ອມກ່ອນ ປຕທ ກໍມີຢູ່ຕິບໍ່ ທາງໜ້າ ມີເດ້ ໄກເຕີບ ຊົ່ວໂມງໜຶ່ງວ່າຊັ້ນ ບໍ່ ໄປເບິ່ງບໍ່? ບ່າວເຜິ້ງເບິ່ງ ຈາກນີ້ໄປປະມານຊົ່ວໂມງໜຶ່ງ ປະມານ ປາກກະດິກ ເອົາ ກິນຢູ່ພຸ້ນ ຄ່ຳພໍດີບໍ່? ໄດ້ກິນຄ່ຳແລ້ວກໍນອນເນາະ ໄປ ໄປ ພີ່ນ້ອງເອີຍເນາະ ເດີນທາງ ເດີນທາງກັບບ້ານກ່ອນ ຮອດໃສຊິວ່າກັນເນາະ. ອ້າວ ພີ່ນ້ອງເອີຍ ມາ ຮອດໃສແລ້ວນີ້ບ່າວຍາວ? ຮອດໃສແລ້ວ? ມາບັດນີ້ຝົນຕົກແລ້ວພີ່ນ້ອງເອີຍເນາະ. ໂອ້ ເຫຼື້ອມໜ້ອຍໜຶ່ງເນາະ ເຫຼື້ອມປະມານຊົ່ວໂມງ 2 ຊົ່ວໂມງ ບໍ່ຮອດ 2 ຊົ່ວໂມງນະ ເຈັບຂາໂພດ ນັດນີ້ ໃຊ່ ຝົນກໍຈະຕົກຈະຢຸດ ຈະຕົກຈະຢຸດເນາະ. ພີ່ນ້ອງເອີຍ ຫົນທາງຍັງອີກຍາວໄກ ເຄິ່ງແລ້ວບໍ່? ເຄິ່ງແລ້ວເນາະ ໂອ້ ກໍເລີຍເຄິ່ງແລ້ວ ໄດ້ບໍ່ວ່າຊິ ໄກຢູ່ ເກືອບເຕີບໜຶ່ງແລ້ວ ມັນຊິຮອດທ່າແຂກ ນິ່ງໆໄປເນາະ. ຍັງເດ້ ທ່າແຂກ ທາງແບ່ງຫຼັກ 20 ຍັງບໍ່ຮອດ ໄປລືມໄປ ເຄິ່ງນະ ຕີໃຫ້ເຄິ່ງ ໂດຍ ຕີໃຫ້ເຄິ່ງໜຶ່ງເນາະ. ທາງບ້ານເຈົ້າກໍຝົນຕົກໄປຈັກເນາະ ຕົກແຕ່ແຖວນີ້ຕິ ຕົກແລ້ວ. ຮ້ານຂາຍລົດ ບ່າວຍາວແວ່ໄດ້ໄໝ? ນະ ຂາຍລົດ ຊິຊື້ນີ້ ຊື້ຂີ່ມາເລີຍບໍ່? ຂີ່ມາເລີຍ ເອົາແຣັບເຕີເລີຍ ບໍ່ຊື້ດອກເນາະ ຍາມຝົນຢ້ານມັນເປື້ອນ ຝົນຕົກ ວິດຍາມຝົນກ່ອນ. ຂາຍກ່ອນ ຂ້ອຍກໍຂີ່ໝູ່ກ່ອນ ແລ້ວວິດຍາມຝົນຈັ່ງຂາຍໃຫ້ ເພາະວ່າຊ່ວງນີ້ບໍ່ຢາກຊື້ ມັນລົດໃໝ່ແລ້ວບໍ່ກ້າຂີ່ເດ້. ບໍ່ໄດ້ຂາຍ ເອົາໄປຂີ່ນຳໝູ່ໄດ້ ຂີ່ນຳໃຜ ບໍ່ໄດ້ມີກໍຂີ່ນຳເພິ່ນແຫຼະ ເຮົາກໍຍັງມັນເກົ່າ ເຮົາກໍ ຂີ່ນຳບ່າວຍາວໄປແຫຼະ ຍັງຂ້ອຍມັນຊື້ ຂີ່ລົດຈັກ ໄດ້ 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 ໂອ້ຍ ໂອ້ ມາແລ້ວ ໝຸນໂຕ່ງ ສຸດທ້າຍຂີ່ລົດຈັກເຈົ້າ ບໍ່ເຫັນລາວຂີ່ລົດຈັກເລີຍເນາະ ຈັກປີແລ້ວເຈົ້າບໍ່ໄດ້ຂີ່ລົດຈັກນີ້? 5 ປີ 5 ປີ ຊື້ລົດຈັກ ໂຕຊື້ໃໝ່ຢູ່ເຮືອນນັ້ນ ໂຕ ບໍ່ໄດ້ຂີ່ເລີຍ ບໍ່ໄດ້ຂີ່ເລີຍວ່າຈະເປັນໄປໄດ້ ມັນບໍ່ພໍຈະໄດ້ຂີ່ແລ້ວ ຕື່ນມາ ເຈົ້າກໍລືມໄປຈັກໃສ່ເກຍ ວ່າ ມັນບໍ່ພໍຊິໄດ້ຈັບໄດ້ບາຍເນາະ ມັນມີແຕ່ໄປທາງໄກຫັ້ນນະ ຈັ່ງເຮົາຊິໄດ້ຂີ່ຕອນໃດ ຢູ່ບ້ານຄ່ຳມາໃຊ້ຮອດເຮືອນເດ້ ຄ່ຳມາຄືເຮົາຢູ່ເຮືອນເປັນເວັນຫຍັງ ເຮົາກໍໄດ້ຂີ່ໄປຢູ່ ຕູ້ຕີນ ສ່ວນຫຼາຍຂີ່ລົດໃຫຍ່ເນາະ ໂອ້ຍ ຝົນຕົກພີ່ນ້ອງເອີຍ ຮອດໃສນີ້ ຂົວນ້ຳ ຖາມຕົວນີ້ແຫຼະບັດນີ້ ຊິບໍ່ຍາວຕິ. ຝົນຕົກ ຝົນຕົກ ໂອ້ ມືດເລີຍ ມືດຄືທາງໜ້າກໍໄດ້. ໄປພີ່ນ້ອງ ໂອ້ ແຮງເຕີບເດ້ນີ້. ຕົກແຮງຢູ່ເນາະ ໂອ້ຍ ໄປລ້າງລົດມາຄັກ. ເຂົາເບົາຈັນຍັງບໍ່ໄດ້ກາຍຕິບໍ່? ເຂົາແຊງແລ້ວບໍ່? ໄຫຼຫຼັງເນາະ. ປຕທ ຊົນກ່ອນ ຊົນກ່ອນ. ເພື່ອຊິເຫັນ ປຕທ ກໍບໍ່ໄດ້ງ່າຍພີ່ນ້ອງ ບັດຍາມບໍ່ຢາກເຫັນແບບ ອຶບ ຝົນກະໜ່ຳ. ປຕທ ເດີພີ່ນ້ອງ ຢູ່ຂວາມືເດີ. ປຕທ ຄື 25,000 ເນາະ. ຕາສວນ ເຂົ້າໄປຊົນ ໃກ້ມີຊົນ ໃກ້ມີຊົນກ່ອນ ກິນກາແຟສັກບາດ. ບໍ່ໄດ້ພໍ້ດົນເຕີບເລີຍເນາະ. ລຸກ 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 ໄປພີ່ນ້ອງ ໄປ. ໂອ້ຍ ລົງ ລົງ ໃສ່ແລ້ວ ລົງເດ້ ມັນກໍຕ້ອງ ໄປ ເມືອປຽກເລີຍ. ໄດ້ຢູ່. ເອົາບໍ່ຈອງໄອ້ຕຽງ? ເອົາບໍ່ຈອງ? ພໍກະເຊີງແທ້ວະ. ເອົາໄປ ໂອເຄ ມັນຫ້ວຍແລ່ນຈວດ. ໄປພີ່ນ້ອງເອີຍ ໄປພີ່ນ້ອງເອີຍ. ໂອ້ຍ ຍັງມີໂທຢູ່ບໍ່? ເອົາ ເປັນຫຍັງ? ກິນຫຍັງເດ້ເຮົາບັດນີ້? ໄມ້ໃສ່ນ້ຳຕານ. ອໍ ບໍ່ຍາມກິນບໍ່? ອໍ ການຊົມ ເອົາອາເມຊອນປັ່ນ ຄົນເຮົາມັກເວົ້າເດ້ ເດັກຊໍ ດຽວຊິຈ່າຍຕອນ ຮະ ຮະ ເອົາໂລດ ຢາກຕົວໃດເອົາເລີຍ. ເອົາໂລດ ງົບ 20 ພັນ. ໄປ ໄດ້ ໄດ້ ໄວແທ້ ຍັງບໍ່ທັນສັ່ງເບິດຊ້ຳ. ປັ່ນກໍໄດ້ ໃສ່ຖົງກໍໄດ້ເນາະ ເອົາເລີຍ ຊິໄດ້ ຈິບມາໂລດນະ. ຈິບມາໂລດ ໃສ່ໄດ້ເນາະ. ເປັນເທົ່າໃດ? ບໍ່ຂາຍທີ່ລະຄົນ ມີສາມຈອກ ມີອາເມລິກາໂນ່ເຢັນບໍ່ໃສ່ນ້ຳຕານໜຶ່ງ ອາເມຊອນປັ່ນໜຶ່ງ ໂກໂກ້ປັ່ນໜຶ່ງ ຂະໜົມສອງ ພໍດີ 196,000. 196,000. ກາເຟອາເມຊອນ. ໜາວເດ້. ແຊບບໍ່? ກິນ ກິນ ກິນ. ຮອດໃສວະນີ້? ຕອນນີ້ເຮົາຢູ່ໃສ? ທາງໜ້າ ທາງແບງຫຼັກ 20. ອໍ ໃກ້ແລ້ວເນາະ ໃກ້ແລ້ວພີ່ນ້ອງເອີຍ ຮອດທາງແບງຫຼັກ 20 ແລ້ວ ແຕ່ວ່າຝົນກະໜ່ຳລົງມາ ເຕີມພະລັງກ່ອນ. ໂອ້ ເອົາໄປ ແປັບໜຶ່ງເນາະ ດຽວອອກມາທາງນອກກ່ອນ. ເຊົ້າແລ້ວບໍ່? ໂອ້ ຝົນຕົກພີ່ນ້ອງເອີຍ ຈອດພັກລົດໜ້ອຍໜຶ່ງ. ລົດເພິ່ນຫາກະລ້າງຊ້ຳເນາະ. ທາງເຂົາບ່າວບຸນກຳລັງມາພີ່ນ້ອງເນາະ ຈັກຮອດໃສແລ້ວ. ໂອເຄ ເອົາ ລະຫວ່າງນັ່ງເຂົ້າຫ້ອງນ້ຳ ຜ່ອນເນາະ ມາແວ່ ປຕທ ດຽວນ້ອງບັດໄຊ ພໍດີວ່າທາງແມ່ນ້ອງບັດໄຊເພິ່ນສົ່ງມາ. ໂຕເງິນບັນຊີເງິນບາດຫັ້ນນະ ມີຢູ່ບໍ່? ກໍມີຢູ່ ໂຕເງິນບັນຊີເງິນ ເພິ່ນໂທມາບອກ ບາດຫັ້ນນະ ມີຢູ່ບໍ່? ກໍມີຢູ່ ເອົາໄປກຶບນີ້ ເງິນບໍ່ພໍ ຖືເງິນມາ 10,000 ດຽວນີ້ນະ ເບິດ ມາກວດຢູ່ໂຮງໝໍມຸກ ເບິດ 10,000 ກວ່າບາດເດ້ ເອັກຊະເຣຢູ່ຫັ້ນ ເຂົາແນະນຳມາກວດຢູ່ພີ້ ຈັ່ງຊິໄດ້ຜ່າ ເພາະວ່າມັນເອົາອອກຍາກ ກໍເລີຍມາກວດວ່າມັນຢູ່ຕຳແໜ່ງໃດ ຖືເງິນມາ 10,000 ດຽວໜຶ່ງ ມີຢູ່ບໍ່? ບໍ່ມີກໍຖືຕິດໜີ້ລາວຫັ້ນແຫຼະ. ຄືຕອນນີ້ທາງແມ່ນ້ອງບັດໄຊເພິ່ນກໍມາບອກວ່າເພິ່ນໄປກວດຢູ່ໂຮງໝໍເນາະ ຢູ່ມຸກດາຫານຫັ້ນແຫຼະ ເພາະວ່າເພິ່ນຊິໄປປຶກສາໝໍຕຽມຜ່າຕັດ ພີ່ນ້ອງເອີຍ ກະບໍ່ຮູ້ວ່າຊິແນວໃດເນາະ ຂາກັບເມືອວ່າຊິນັ້ນ ກະມາເຈີແຕ່ເລື່ອງນັ້ນນີ້ເນາະ. ເອົາ ໂອເຄເດີພີ່ນ້ອງເດີ ມີແຕ່ວ່າກຳລັງເດີນທາງມຸ່ງໜ້າສູ່ສະຫວັນນະເຂດ ກັບສູ່ບ້ານເຮົາເນາະ ກະໃກ້ຊິຮອດແລ້ວ ອີກປະມານ 6 7 ໂມງ ກະຄືຊິຮອດ 7 ໂມງ 8 ໂມງແລງ ພີ່ນ້ອງເອີຍ ຕອນນີ້ກະ 4 ໂມງປາຍແລ້ວເນາະ. ໂດຍ ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງບັດໄຊໂດຍຕະຫຼອດມາເດີ ທີ່ບໍ່ປະບໍ່ຖິ້ມ ນ້ອງບັດໄຊກໍຕ້ອງຂອບຄຸນຂອບຄຸນພໍ່ແມ່ພີ່ນ້ອງຫຼາຍໆ ຜິດພາດປະການໃດກໍຂໍໂທດຂໍອະໄພນຳ. ໄປກ່ອນພີ່ນ້ອງເອີຍ ສະບາຍດີ.